ສະບາຍດີ, ມື້ນີ້ແມ່ເສີມຈະມາສຳໄພ້ຊ່າງມົນເນາະ. ໄພ້ຊ່າງມົນເປັນໄພ້ທີ່ວ່າລຳໃຫຍ່. ຕົວນີ້ເຮົາສຳຈາກຕຸ້ມທີ່ວ່າການຈາກຕົ້ນມັນເນາະ. ເຮົາສຳເຮັດຈັ່ງໃດໃຫ້ອັດຕາມັນລອດສູງເນາະ, ແຕ່ບໍ່ເຖິງຂັ້ນ 100% ເນາະ, ຢູ່ປະມານ 95% ເນາະ. ຕົວນີ້ໄພ້ຊ່າງມົນຕົວນີ້ເນາະ ເຮົາໄດ້ນຳເຂົ້າຈາກປະເທດເພື່ອນບ້ານ. ເຮົາຍັງບໍ່ມີຕົ້ນພັນຜະລິດເອງ, ແຕ່ວ່າເຮົາມີ, ປີນີ້ເຮົາເລີ່ມປູກແລ້ວ, ຄາດວ່າປີໜ້າເຮົາຄືຊິໄດ້ນຳ, ເຮົາກະຊິໄດ້ເອົາຂອງເຮົາມັນມາການຂະຫຍາຍພັນ. ເຮົາຈະມາເລີ່ມວິທີການສຳເລີຍ. ເຮົາເລີ່ມຈາກການແກະເຊືອກຟາງ ແລ້ວກະຖົງພລາສຕິກນີ້ອອກເນາະ. ຮາກໄພ້ຊ່າງມົນນີ້ຄ່ອນຂ້າງຈະແຂງແຮງເນາະ, ບໍ່ຕ້ອງຢ້ານວ່າມັນຈະຕາຍ ຫຼືມັນຈະຂີ້ໝາກພ້າວຫຼຸດເນາະ, ບໍ່ເປັນຫຍັງ. ຄ່ອຍແກະອອກ. ຖ້າມັນແຂງນະ ໃຊ້ມີດປາດອອກເລີຍ, ບໍ່ມີບັນຫາ. ໄພ້ຊ່າງມົນນີ້ແຂງໄດ໋, ຮາກມັນບໍ່ຄືຮາກອັນອື່ນ, ດຶງຄ່ອນຂ້າງຍາກໜ້ອຍໜຶ່ງ. ເຮົາຈະມາເບິ່ງກັນເນາະວ່າຮາກແບບໃດ. ຕົວນີ້ ຮາກຕົວນີ້ພໍດີງາມເນາະ, ສຳລັບແມ່ເສີມແມ່ນ ເຮົາເຄີຍສຳຫຼາຍປີແລ້ວ, ເຮົາຈະສຳແບບນີ້ພໍດີງາມ. ຕົວນີ້ກໍຈະເລີ່ມແຂງມາແລ້ວເນາະ, ຮາກນີ້ກໍເລີ່ມປຸ້ງມາລະ. ແຕ່ສຳລັບຕົວນີ້ແມ່ນມັນຢາກແກ່ເນາະ, ເອີ້ນວ່າຮາກຢາກແກ່. ຖ້າສຳກໍຢາກອອກຮາກຍາກໜ້ອຍໜຶ່ງ. ເຮົາເຫັນຮາກຫຼາຍບ່ອນເຮົາດີໃຈເນາະ, ຕົວນີ້ຢາກຍາກໜ້ອຍໜຶ່ງ, ແຕ່ສຳລັບຕົວນີ້ຍັງໂອເຄ. ສຳລັບສາມອັນນີ້ເນາະ, ແມ່ເສີມຈະມັກສອງອັນທຳອິດຫັ້ນເນາະ, ເບິ່ງຈາກມືຊ້າຍມືມາແລ້ວ. ແຕ່ສຳລັບຕົວສຸດທ້າຍນີ້ກໍຕ້ອງໄດ້ສີດຂີ້ໝາກພ້າວອອກຫຼາຍໜ້ອຍໜຶ່ງ. ໄພ້ຊ່າງມົນນີ້ເນາະ, ບໍ່ວ່າຈະລຳດຽວ, ສອງລຳ, ສາມລຳ ຫຼືວ່າຫຼາຍລຳເນາະ, ເວລາສຳແລ້ວເຮົາໄປປູກຫັ້ນນະ, ມັນກໍຈະຂຶ້ນເທື່ອລະໜໍ່ຄືກັນ. ບໍ່ແມ່ນວ່າສອງລຳແລ້ວຈະຂຶ້ນສອງໜໍ່ບໍ່ເນາະ, ຂຶ້ນເທື່ອລະໜໍ່. ເຮົາຈະມາສີດເອົາຂີ້ໝາກພ້າວອອກເດີ. ຂີ້ໝາກພ້າວນີ້ພະຍາຍາມສີດອອກໃຫ້ມັນໄດ້ຫຼາຍທີ່ສຸດ. ແກະຮາກເລີຍ, ບໍ່ຕ້ອງຢ້ານເດີ, ບໍ່ຕ້ອງຢ້ານມັນຕາຍ. ສີດແຮງໆ ອັນນີ້ນ້ຳມື້ນີ້ຄ່ອຍ. ຕົວນີ້ເຮົາກໍຈະມາປາດອອກເນາະ, ໝ່ອງຮາກມັນນີ້. ຜ່າເລີຍ, ບໍ່ຕ້ອງຢ້ານເດີວ່າມັນຊິຕາຍເດີ. ເພາະແມ່ເສີມນີ້ເຄີຍເຮັດມາແລ້ວ, ບໍ່ຕາຍ. ແຕ່ວ່າບາງຄົນເພິ່ນກໍຈະບໍ່ແກະ ບໍ່ຫຍັງອອກເນາະ. ກໍແລ້ວແຕ່ປະສົບການຂອງໃຜຂອງມັນເນາະ. ສຳລັບແມ່ເສີມແມ່ນສຳແລ້ວ ບາງເທື່ອມັນໄປເນົ່າ, ທຳອິດກໍຕິດດົນໄປແລ້ວ ມັນຈະໄປເນົ່າຢູ່ໝ່ອງຂີ້ໝາກພ້າວເນາະ, ລະຮາກມັນອອກໄປໃສບໍ່ໄດ້, ກໍຈະມ້ວນກັນຢູ່ໃນຫັ້ນ ແລ້ວກໍບໍ່ເກີດ. ອັນນີ້ແມ່ນເຮົາກໍມາເວົ້າສູ່ກັນຟັງເນາະ, ກໍແລ້ວແຕ່ແຕ່ລະຄົນຈະເຮັດບໍ່ຄືກັນ. ສີດພະຍາຍາມຫຼາຍທີ່ສຸດເນາະ. ຫຼັງຈາກແລ້ວແລ້ວເນາະ, ເຮົາກໍຈະມາຊຳໃສ່ຖົງ. ຖົງກໍແລ້ວແຕ່ແຕ່ລະຄົນເລືອກເນາະ. ເຮົາກໍຈະມີດິນ, ດິນຈະເປັນດິນຈືດເນາະ, ດິນທີ່ບໍ່ໃສ່ປຸ໋ຍ. ເຮົາຈະມີຂີ້ດິນໜຶ່ງສ່ວນ, ຂີ້ຊາຍໜຶ່ງສ່ວນ ແລ້ວກໍຂີ້ແກບເກົ່າໜຶ່ງສ່ວນເນາະ. ເຮົາຈະບໍ່ໃສ່ປຸ໋ຍເທື່ອເນາະ, ເພາະວ່າຫຼັງຈາກຊຳແລ້ວ ມັນຕິດແລ້ວ, ເຮົາຈັ່ງມາໃສ່ຝຸ່ນຂີ້ງົວເອົາ, ໃສ່ກັບນ້ຳຫົດເອົາ. ເຮົາຈະເອົາຖົງມາ ແລ້ວເຮົາກໍຕັກດິນໃສ່ປະມານ 1 ສ່ວນ 3 ເພື່ອເປັນການຮອງກົ້ນຖົງເນາະ. ເປັນແບບນີ້ເນາະ, ຢູ່ປະມານ 1 ສ່ວນ 3 ສັ່ນໆລົງໃຫ້ດິນມັນແຈບໜ້ອຍໜຶ່ງ. ເຮົາກໍຈະເອົາກິ່ງໄພ້ຊ່າງມົນນີ້ເນາະ ທີ່ວ່າເຮົາລ້າງລຽບຮ້ອຍແລ້ວເນາະ, ເຮົາກໍມາເອົາປັກລົງທາງກາງເລີຍເດີ, ແລ້ວກໍຕັກຂີ້ດິນໃສ່. ຕັກຂີ້ດິນໃສ່ແລ້ວເຮົາກໍມາສັ່ນໆເນາະ, ເພື່ອໃຫ້ຂີ້ດິນຫັ້ນນະເຂົ້າໄປໝ່ອງຮາກຫັ້ນເນາະ, ເຂົ້າໄປເຕັມໃນໝ່ອງຮາກຫັ້ນເນາະ, ສັ່ນໆ. ເຮົາຈະບໍ່ໃຊ້ໄມ້ແຫຼມເນາະ ແທງລົງໄປເນາະ, ຕົວນີ້ເຮົາຈະສັ່ນເອົາ ແລ້ວກະກົດລົງໜ້ອຍໜຶ່ງກໍໄດ້ເນາະ. ຕົວນີ້ໃຫ້ຈົ່ງອັນຂີ້ດິນໄວ້ຈາກປາກຖົງນີ້ປະມານເຄິ່ງຂໍ້ນິ້ວ ເຄິ່ງຂໍ້ມືຫັ້ນເນາະ, ຕ້ອງແໜ້ນແບບນີ້ເນາະ. ຖ້າວ່າບໍ່ແໜ້ນ ມັນຈະຫຼົມ ແລ້ວມັນຈະເຮັດໃຫ້ການຕິດຮາກຫັ້ນລຳບາກເນາະ. ຕົວນີ້ເຮົາຊຳລຽບຮ້ອຍແລ້ວ ເຮົາກໍຈະປະໄວ້ໝ່ອງຮົ່ມ ຫົດນ້ຳເຊົ້າແລງເນາະ. ອັນນີ້ແມ່ນໄພ້ຊ່າງມົນທີ່ເຮົາປູກຢູ່ສວນເຮົາ, ປູກຈາກຕົ້ນຂະແໜງທີ່ເຮົາຊຳຫັ້ນແຫຼະ. ເຫັນບໍ່ ຕົ້ນຂະແໜງດູດໄປເພິ່ນກໍຈະຕາຍເນາະ. ຕົວນີ້ມັນເປັນໜໍ່ຕັ້ງແຕ່ອາຍຸປະມານ 7 ເດືອນເນາະ, ມັນເລີ່ມເປັນ, ຕົວນີ້ເລີ່ມໃກ້ຊິໄດ້ 1 ປີແລ້ວຕອນນີ້. ສຸມກໍຄ່ອນຂ້າງໃຫຍ່. ຊ່ວງຍາມຝົນນີ້ຈະອອກໜໍ່ດີເນາະ, ຖ້າມີລະບົບນ້ຳຍາມແລ້ງເພິ່ນກໍອອກຄືກັນ. ໄພ້ຊ່າງມົນນີ້ບໍ່ທັນເປັນທີ່ນິຍົມປານໃດເນາະ, ແຕ່ວ່າເລີ່ມປີນີ້ແມ່ເສີມຄິດວ່າເລີ່ມເປັນທີ່ນິຍົມແລ້ວ, ລູກຄ້າມາຖາມຫາແລ້ວ ໄພ້ຊ່າງມົນນີ້ເນາະ, ແບບວ່າຊຳບໍ່ພໍສົ່ງແລ້ວດຽວນີ້ຫັ້ນ. ຂອບໃຈຫຼາຍທີ່ຮັບຊົມຄລິບວິດີໂອຂອງມີໂຮມຟາມ, ກົດໄລກົດແຊໃຫ້ພວກເຮົາແດ່ເດີ ເພື່ອເປັນກຳລັງໃຈໃນຄລິບວິດີໂອຕໍ່ໄປ.